ດູກ່ອນບຸດແຫ່ງທຳມະ, ດ້ວຍຂ່າວອັນປະເສີດແຫ່ງແສງສະຫວ່າງ, ເຮົາພະອົງແຈ້ງເຈົ້າວ່າ ຈົ່ງມີຄວາມປີຕິເຖີດ. ເຮົາເອີ້ນເຈົ້າມາຍັງລາຊະສຳນັກແຫ່ງຄວາມສັກສິດ. ຈົ່ງອາໄສໃນທີ່ນັ້ນ, ເພື່ອວ່າເຈົ້າຈະໄດ້ມີຊີວິດທີ່ສະຫງົບສຸກຊົ່ວນິລັນດອນ. ພະບາຮາອຸລາ. ເມື່ອມາເປັນຜູ້ສະແຫວງບຸນ, ມີຄົນບອກຂ້ອຍວ່າ ເຈົ້າເປັນແຂກຂອງພະບາຮາອຸລາ ແລະ ນີ້ເປັນຄວາມຮູ້ສຶກທີ່ເຫຼືອລົ້ນ. ມັນເຫຼືອເຊື່ອທີ່ຂ້ອຍຈະເປັນແຂກຂອງພະບາຮາອຸລາ. ຄວາມຫວັງ ແລະ ຄວາມປາດຖະໜາຂອງຫົວໃຈຂ້ອຍ ແມ່ນໄດ້ຮັບການເຕີມເຕັມດ້ວຍການມາສະແຫວງບຸນ. ຂ້ອຍດີໃຈທີ່ສຸດເລີຍ. ຄວາມຮູ້ສຶກຂ້ອຍຕອນນີ້ປຽບເໝືອນຂ້ອຍຢູ່ເທິງສະຫວັນຊັ້ນເກົ້າ. ຂ້ອຍກຳລັງລອຍຢູ່, ແຕ່ຕີນຂອງຂ້ອຍຍັງຢູ່ດິນ. ມັນເປັນສິ່ງທີ່ວິເສດທີ່ສຸດທີ່ໄດ້ມາຢູ່ນີ້. ການສະແຫວງບຸນ, ປະສົບການອັນສັກສິດ. ຂ້ອຍເປັນບາຮາຍມາໄດ້ 15 ປີແລ້ວ ແລະ ຕອນທຳອິດທີ່ຂ້ອຍປະກາດໂຕ, ຫຼາຍຄົນກໍຖາມຂ້ອຍວ່າ ເຈົ້າໄດ້ລົງຊື່ໄປສະແຫວງບຸນແລ້ວຫຼືຍັງ? ແລ້ວຂ້ອຍກໍບອກວ່າ ຍັງ, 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 ຖ້າໃຫ້ເວລາທີ່ເໝາະສົມກ່ອນ. ແຕ່ຕອນນີ້ຂ້ອຍຮູ້ສຶກວ່າຂ້ອຍຄວນຈະລົງຊື່ໄວ້ແຕ່ດົນແລ້ວ. ຄວາມປາດຖະໜາຂອງຂ້ອຍຕອນນີ້ສຳລັບຊີວິດທີ່ເຫຼືອແມ່ນວ່າ ຈະກັບຄືນມາສວດມົນຢູ່ພະສະທູບຂອງພະບາຮາອຸລາ, ພະບອບ ແລະ ພະອັບດຸລບາຮາ. ການສະແຫວງບຸນເປັນຂີດໝາຍອັນສຳຄັນອັນໜຶ່ງໃນຊີວິດຂອງຄົນຄົນໜຶ່ງ ທີ່ແຕກຕ່າງຈາກຫຼາຍໆສິ່ງທີ່ເຂົາເຈົ້າເຄີຍເຮັດມາກ່ອນ. ການສະແຫວງບຸນແມ່ນການທີ່ສາສະນິກະຊົນບາຮາຍຈາກທົ່ວໂລກມາດິນແດນສັກສິດເພື່ອນ້ອມນະມັດສະການຕໍ່ພະບາຮາອຸລາ, ພະບອບ ແລະ ພະອັບດຸລບາຮາ. ແລະ ຈະໃຊ້ເວລາທັງໝົດ 9 ມື້ ເພື່ອຢ້ຽມຢາມສະຖານທີ່ສັກສິດ, ພະສະທູບສັກສິດ ແລະ ໃຊ້ເວລາຂອງພວກເຂົາໃນການສວດມົນອະທິຖານ ແລະ ທຳສະມາທິພາວະນາ. ມັນເປັນສິດທິພິເສດສະເພາະໃນການໄດ້ມາເຂົ້າຮ່ວມການເຊື່ອມໂຍງທາງຈິດວິນຍານ. ຕອນທີ່ຂ້ອຍປະກາດໂຕເປັນບາຮາຍ, ສິ່ງທຳອິດທີ່ຂ້ອຍຕ້ອງການເຮັດ ແມ່ນຢາກຈະໄປຮ່ວມສະແຫວງບຸນ, ເພາະວ່າມັນເປັນສ່ວນໜຶ່ງທີ່ສຳຄັນໃນການພັດທະນາສັດທາທີ່ຂ້ອຍມີຕໍ່ສາສະໜາບາຮາຍ. ຂ້ອຍເປັນບາຮາຍມາຕະຫຼອດຊີວິດ ແລະ ເມື່ອໄດ້ມາຢູ່ບ່ອນນີ້, ຂ້ອຍຮູ້ສຶກວ່າມັນເປັນພາບລັກຂອງຈິດວິນຍານຂອງຂ້ອຍ. ແລະ ເມື່ອເຮົາໄດ້ມາຢູ່ບ່ອນນີ້, ເຮົາຈະໄດ້ຮູ້ສຶກເຖິງຄວາມສັກສິດຂອງສະຖານທີ່ ແລະ ປະຫວັດສາດ. ມັນຈະເພີ່ມພະລັງໃຫ້ເຮົາ ແລະ ເຮົາຈະຮູ້ສຶກວ່າເຮົາເປັນສ່ວນໜຶ່ງຂອງປະຫວັດສາດຂອງສາສະໜາ. ມັນເຮັດໃຫ້ຂ້ອຍຮູ້ສຶກພິເສດ ທີ່ຂ້ອຍໄດ້ກັບຄືນມາເຮືອນແຫ່ງຈິດວິນຍານຂອງຂ້ອຍ. ໃນຫົວໃຈຂອງຂ້ອຍມີຄວາມຮູ້ສຶກຂອງຄວາມຮັກ ແລະ ເຄົາລົບນັບຖືທີ່ສຸດ. ກ່ອນຈະອອກຈາກບ້ານເພື່ອໄປສະແຫວງບຸນ, ຂ້ອຍກໍມີຄວາມລັງເລໃຈ, ເພາະທີ່ຜ່ານມາຂ້ອຍກໍໄດ້ຫ່າງເຫີນຈາກຊຸມຊົນ ແລະ ສາສະໜາເປັນໄລຍະ 2-3 ປີ ແລະ ຂ້ອຍບໍ່ໝັ້ນໃຈວ່າຂ້ອຍສົມຄວນທີ່ຈະໄດ້ຮັບພອນອັນສັກສິດນີ້ບໍ່, ບໍ່ຮູ້ວ່າມັນຈະເໝາະສົມກັບຂ້ອຍບໍ່ ຫຼື ຂ້ອຍຈະຮູ້ສຶກດີກັບມັນບໍ່. ຂ້ອຍຮູ້ສຶກສັບສົນ, ຂ້ອຍບໍ່ໝັ້ນໃຈກັບຫຼາຍໆຢ່າງ. ແຕ່ວ່າໃນທີ່ສຸດບາງສິ່ງບາງຢ່າງກໍບອກຂ້ອຍວ່າມັນດີ, ເປັນສິ່ງທີ່ດີທີ່ຈະພາຄອບຄົວຂ້ອຍມາ, ແລ້ວຂ້ອຍກໍປະທຸກສິ່ງທຸກຢ່າງ, ແລ້ວກໍສວຍໂອກາດນີ້ໄວ້. ມາບັດນີ້ຂ້ອຍຮູ້ສຶກວ່າຂ້ອຍມີຄວາມສຸກ ແລະ ກໍໄດ້ເຫັນຫຼາຍໆມຸມມອງກ່ຽວກັບສາສະໜາ. ມັນເຮັດໃຫ້ຂ້ອຍຈື່ໄດ້ວ່າເປັນຫຍັງຂ້ອຍຈຶ່ງເຂົ້າມາເປັນບາຮາຍ. ແລ້ວເຈົ້າຮູ້ບໍ່? ຂ້ອຍມີຄວາມສຸກອີ່ຫຼີ. ຂ້ອຍໄດ້ເກັບກ່ຽວປະສົບການ ແລະ ພັດທະນາຈິດວິນຍານຂອງຂ້ອຍ ແລະ ຂ້ອຍບໍ່ຄິດວ່າຂ້ອຍຈະໄດ້ຮັບສິ່ງເຫຼົ່ານີ້ຖ້າຂ້ອຍຢູ່ແຕ່ບ້ານ. ເມື່ອຂ້ອຍບອກຄົນໃນຄອບຄົວຂ້ອຍວ່າຂ້ອຍກຳລັງຈະໄປປະເທດອິດສະຣາເອວ, ພວກເຂົາຕົກໃຈ. ເຈົ້າໄປປະເທດອິດສະຣາເອວຫວາ? ປະເທດນັ້ນມີການປະທ້ວງຫຼາຍໃດ໋, ເຈົ້າບໍ່ຢ້ານຫວາ? ຂ້ອຍບອກພວກເຂົາວ່າຂ້ອຍກຳລັງຈະໄປສະແຫວງບຸນທີ່ດິນແດນສັກສິດ. ຂ້ອຍບໍ່ເຄີຍມີຄວາມຢ້ານ ຫຼື ຄວາມສົງໄສອັນໃດເລີຍ. ມັນເປັນພັນທະຂອງພວກເຮົາ ແລະ ຂ້ອຍກໍບໍ່ມີຄວາມຢ້ານກົວແຕ່ຢ່າງໃດເລີຍຕະຫຼອດເວລາທີ່ຂ້ອຍຢູ່ທີ່ນັ້ນ. ມີຄວາມຮູ້ສຶກປະທັບໃຈຫຼາຍ ເມື່ອໄດ້ຍິນຜູ້ສະແຫວງບຸນເລົ່າເລື່ອງລາວກ່ຽວກັບການເສຍສະຫຼະຂອງເຂົາ ແລະ ການທີ່ເຂົາໄດ້ທ້ອນອອມເອົາທຶນເພື່ອການເດີນທາງໃນຄັ້ງນີ້. ພວກເຮົາຕ້ອງໄດ້ມີການເສຍສະຫຼະຢ່າງຫຼວງຫຼາຍ. ຂ້ອຍຕ້ອງຕື່ນມາເຮັດວຽກແຕ່ 2 ໂມງເຊົ້າ ແລະ ເຮັດວຽກຈົນເດິກໃນຕອນກາງຄືນ ເພື່ອຈະໄດ້ເດີນທາງມາ. ຂ້ອຍບໍ່ເຄີຍອອກຈາກປະເທດຂອງຂ້ອຍຈັກເທື່ອ. ມັນເປັນຄັ້ງທຳອິດຂອງຂ້ອຍທີ່ໄດ້ອອກຈາກປະເທດໂຕເອງ ແລະ ໂດຍສະເພາະເພື່ອເປົ້າໝາຍທີ່ສູງສົ່ງສຳລັບການສະແຫວງບຸນ. ມັນເປັນຄວາມຝັນ, ເປັນຄວາມຝັນ. ເວົ້າອີກ 50 ເທື່ອກໍໄດ້, ມັນເປັນຄວາມຝັນ. ແຕ່ວ່າພຣະບາຮາໂອລາໄດ້ເຮັດໃຫ້ມັນກາຍເປັນຈິງ. ສຳລັບຫຼາຍໆຄົນແລ້ວ, ການສະແຫວງບຸນຈະເປັນພຽງໂອກາດດຽວໃນຊີວິດຂອງເຂົາ. ດັ່ງນັ້ນ, ມັນຈຶ່ງສຳຄັນຫຼາຍສຳລັບແຕ່ລະຄົນທີ່ຈະກະກຽມ ແລະ ຄິດກ່ຽວກັບປະສົບການທີ່ເຂົາຈະໄດ້ຮັບ ເມື່ອພວກເຂົາເດີນທາງມາເຖິງດິນແດນສັກສິດ. ແລະ ຄວາມຈິງແລ້ວ, ເພິ່ນກໍໄດ້ສົ່ງຂໍ້ມູນມາໃຫ້ຜູ້ຄົນລ່ວງໜ້າ ແລະ ໄດ້ແນະນຳໃຫ້ອ່ານບາງຕອນໃນປຶ້ມ God Passes By ແລະ ປຶ້ມຂອງ ດຣ. ຣູ ຊື່ວ່າ ປະຕູແຫ່ງຄວາມຫວັງ, ເຊິ່ງຈະຊ່ວຍໃຫ້ຜູ້ຄົນເຂົ້າໃຈປະຫວັດຄວາມເປັນມາຂອງສະຖານທີ່ຕ່າງໆ ທີ່ພວກເຂົາຈະໄປຢ້ຽມຢາມເມື່ອພວກເຂົາເດີນທາງມາຮອດ. ໃນການກະກຽມສຳລັບການໄປສະແຫວງບຸນ, ຂ້ອຍເລີ່ມຈາກການອ່ານ ແລະ ສຶກສາ. ຂ້ອຍເລີ່ມຈາກການອ່ານກ່ຽວກັບສາສະໜາບາຮາຍ ແລະ ດິນແດນສັກສິດ. ຂ້ອຍພະຍາຍາມສວດມົນ, ພະຍາຍາມບໍ່ໃຫ້ມີການຍຶດຕິດກັບສິ່ງອ້ອມຂ້າງ ແລະ ປ່ອຍວາງ, ເພື່ອວ່າຈະໄດ້ຮັບເອົາປະສົບການໃໝ່ໆຈາກການໄປສະແຫວງບຸນ. ກ່ອນທີ່ພວກເຮົາຈະເດີນທາງມາ, ພວກເຮົາໄດ້ຂໍພອນຈາກພຣະບາຮາໂອລາ ເພື່ອການຊຳລະລ້າງຈິດໃຈ, ເພື່ອປັດເປົ່າສິ່ງທີ່ຊົ່ວຮ້າຍອອກຈາກຫົວໃຈ ແລະ ຈິດວິນຍານຂອງພວກເຮົາ, ເພື່ອເຮັດໃຫ້ເຮົາເປັນຄົນໃໝ່. ສຳລັບຂ້ອຍ, ໜຶ່ງໃນປະສົບການທີ່ຖ້ວມລົ້ນຈິດໃຈທີ່ສຸດ ແມ່ນໄດ້ເຂົ້າໄປພຣະສະຖູບຂອງພຣະບອບ. ຂ້ອຍບໍ່ເຄີຍໄປສະຖານທີ່ສັກສິດແບບນີ້ມາກ່ອນ. ຄວາມຮູ້ສຶກທີ່ດີທີ່ສຸດຂອງຄວາມງຽບສະຫງົບ, ຄວາມສະຫງົບສຸກ ແລະ ຄວາມຮັກ, ມັນເປັນຄວາມຮູ້ສຶກທີ່ວິເສດແທ້ໆ. ອີກເທື່ອໜຶ່ງກໍຄືຊິແມ່ນເທື່ອທີ່ເຮົາໄປບາຈີ ແລະ ສວດມົນຢູ່ໃນພຣະສະຖູບຂອງພຣະບາຮາໂອລາ. ຫຼາຍໆຄົນພ້ອມກັນແບບນັ້ນ, ທຸກຄົນສວດມົນໃນເວລາດຽວກັນຢູ່ໃນພຣະສະຖູບສັກສິດ. ມັນເປັນການເຊື່ອມໂຍງທາງຈິດວິນຍານທີ່ຍິ່ງໃຫຍ່. ເມື່ອຂ້ອຍເຫັນປະຕູພຣະສະຖູບຂອງພຣະບາຮາໂອລາ, ຂ້ອຍໂຕສັ່ນ ແລະ ຂ້ອຍກໍຖາມຕົວເອງວ່າ ຂ້ອຍມາຮອດບ່ອນນີ້ແລ້ວແທ້ໆຫວາ? ໃນທັນທີທີ່ຂ້ອຍກໍຮູ້ສຶກຕື້ນຕັນໃຈທີ່ສຸດ, ຂ້ອຍຮູ້ສຶກວ່າຂ້ອຍມີຄວາມໃກ້ຊິດຫຼາຍຂຶ້ນກັບພຣະບາຮາໂອລາ. ທຸກຢ່າງທີ່ຂ້ອຍເປັນແມ່ນຍ້ອນພຣະບາຮາໂອລາ. ເມື່ອຂ້ອຍເຂົ້າໄປໃນພຣະສະຖູບ ຄືກັບຂ້ອຍຖືກຍົກຂຶ້ນໄປຢູ່ຈຸດສູງສຸດຂອງໂລກ. ມັນເປັນສະຖານທີ່ທີ່ໃກ້ຄຽງທີ່ສຸດກັບສະຫວັນ. ຮູ້ສຶກຄືໄດ້ຢືນຢູ່ໃກ້ພຣະບາຮາໂອລາ. ເມື່ອໄດ້ເຂົ້າໄປສະຖານທີ່ຂອງພຣະຜູ້ເປັນນາຍ, ສຳລັບພວກເຮົາ ຜູ້ທີ່ຍັງມີຊີວິດຢູ່ຫຼັງຈາກ 150 ປີໄດ້ຜ່ານມາແລ້ວ, ອັນນີ້ແມ່ນບ່ອນທີ່ໃກ້ຄຽງກັບພຣະອົງທີ່ສຸດທີ່ເຮົາຈະມາໄດ້. ເຈົ້າບໍ່ສາມາດຄວບຄຸມຕົວເອງໄດ້, ເຈົ້າພຽງແຕ່ຮູ້ສຶກເຖິງນ້ຳຕາທີ່ໄຫຼຜ່ານໃບໜ້າຂອງເຈົ້າ. ສຳລັບຂ້ອຍແລ້ວ, ມັນເປັນປະສົບການສ່ວນໂຕທີ່ສັກສິດ, ແຕ່ຂ້ອຍກໍຢາກແບ່ງປັນໃຫ້ກັບຄອບຄົວຂອງຂ້ອຍ, ເມຍຂ້ອຍ ແລະ ລູກຂ້ອຍອີກສອງຄົນ. ມັນເປັນສິ່ງທີ່ພິເສດສຸດ, ບໍ່ອາດຈະບັນລະຍາຍໄດ້ວ່າຄອບຄົວເຮົາໄດ້ຮັບພອນຫຼາຍສ່ຳໃດ. ຂ້ອຍນ້ຳຕາໄຫຼ. ມັນເປັນຄວາມປະທັບໃຈທີ່ສຸດ. ມັນຄືກັບວ່ານ້ຳຕາຂ້ອຍກຳລັງເວົ້າວ່າ ພຣະບາຮາໂອລາ, ຂ້າພະອົງໄດ້ຢູ່ໃກ້ກັບພະອົງແລ້ວ. ກະລຸນາຢ່າຖິ້ມປະຂ້າພະອົງເລີຍ. ຂ້າພະອົງຕ້ອງການທີ່ຈະຢູ່ກັບພະອົງຕະຫຼອດໄປ. ເມື່ອຂ້ອຍຍ່າງເຂົ້າໄປໃນພະສະທູບຂອງພະບາຮາໂອລາ, ຂ້ອຍຄິດວ່າຈະຖືກຄອບງຳຈາກຄວາມຮູ້ສຶກຕ່າງໆ, ແຕ່ຄວາມເປັນຈິງ, ຂ້ອຍໄດ້ພົບວ່າມັນເປັນການຕໍ່ສູ້ກັບຄວາມຮູ້ສຶກໂຕເອງ. ມັນເບິ່ງຄືກັບວ່າຂ້ອຍໄດ້ປະລະສາຍສຳພັນຂອງຂ້ອຍກັບພະບາຮາໂອລາ ແລະ ຂ້ອຍຕ້ອງໄດ້ກັບໄປທີ່ພະສະທູບຫຼາຍໆຄັ້ງ ແລະ ຂໍຄວາມໃກ້ຊິດນັ້ນຄືນມາ. ເພາະວ່າມັນເປັນສິ່ງທີ່ຂ້ອຍປາດຖະໜາຢ່າງແທ້ຈິງ, ແລ້ວຂ້ອຍກໍໄດ້ມີສາຍສຳພັນທີ່ເຂັ້ມແຂງຂຶ້ນກັບພະບາຮາໂອລາ. ແຕ່ວ່າກ່ອນທີ່ຈະໄດ້ມາກໍບໍ່ແມ່ນງ່າຍ. ນີ້ເປັນສິ່ງສຳຄັນທີ່ສຸດສຳລັບຂ້ອຍຈາກການມາສະແຫວງບຸນ. ຂ້ອຍຮູ້ສຶກວ່າຂ້ອຍເລີ່ມທີ່ຈະຫັນໜ້າເຂົ້າໄປຫາພະບາຮາໂອລາໂດຍກົງ ແລະ ຮ້ອງຮຽກຫາພະອົງໃຫ້ຊ່ອຍຂ້ອຍ ເພື່ອຊີ້ທາງໃຫ້ຂ້ອຍ. ຂ້ອຍຮູ້ສຶກວ່າຄັ້ງທຳອິດທີ່ຂ້ອຍສາມາດສົນທະນາກັບພະບາຮາໂອລາໄດ້ ແລ້ວກະສຳລັບຂ້ອຍມັນເປັນສິ່ງທີ່ສຳຄັນຫຼາຍ ເພາະວ່າການສວດມົນເປັນສິ່ງທີ່ຍາກ, ພະຍາຍາມທີ່ຈະເຂົ້າໃຈ ແລະ ເປັນສິ່ງທີ່ຈະຕ້ອງຮຽນຮູ້ໄປຕະຫຼອດຊີວິດ. ພະສະທູບສັກສິດມີອຳນາດຫຼາຍ ແລະ ສ່ວນຫຼາຍຂ້ອຍບໍ່ສາມາດໃຊ້ເວລາໄດ້ດົນຢູ່ໃນພະສະທູບ, ແຕ່ຈິດວິນຍານຂອງຂ້ອຍຈະຮູ້ສຶກຜ່ອນຄາຍໃນເວລາຢູ່ໃນສວນ. ຈິດວິນຍານຈະສະຫງົບເວລາທີ່ຢູ່ໃນສວນ. ເຮົາຮູ້ສຶກໄດ້ເຖິງພະລັງອຳນາດຂອງພະຜູ້ເປັນເຈົ້າ. ມີພະລັງໃນສວນນັ້ນ ແລະ ມີຄວາມສະຫງົບງຽບທາງຈິດວິນຍານໃນສວນນັ້ນ. ເຮົາຮັບຮູ້ໄດ້ ແລະ ຮູ້ສຶກເຖິງຄວາມມະຫັດສະຈັນ ແລະ ກໍຮູ້ສຶກເປັນກຽດທີ່ສຸດທີ່ໄດ້ມາຢູ່ບ່ອນນີ້. ນອກເໜືອຈາກການລົງຢ້ຽມຢາມພະສະທູບຂອງພະບາຮາໂອລາແລ້ວ, ຜູ້ສະແຫວງບຸນຈະມີໂອກາດທີ່ຈະໄປສະຖານທີ່ທີ່ພະບາຮາໂອລາໄດ້ໃຊ້ຊີວິດ ແລະ ເພື່ອນັ່ງສະມາທິ ລະນຶກເຖິງຄວາມຍິ່ງໃຫຍ່ຂອງພະຜູ້ຊົງຄວາມງາມ ໃນໄລຍະທີ່ພະອົງໄດ້ຊົງໃຊ້ຊີວິດໃນດິນແດນສັກສິດນີ້. ຍ່າງຜ່ານເມືອງອັກຄາ, ຂ້ອຍຄິດເຖິງພະບາຮາອຸລາ ແລະ ພະອັບດຸນບາຮາ. ຂ້ອຍຮູ້ສຶກວ່າຂ້ອຍໄດ້ຍ່າງຕາມຮອຍຂອງພະອົງ. ຂ້ອຍຈິນຕະນາການເຖິງຕອນທີ່ພະອົງຍ່າງຜ່ານຕົວເມືອງ. ທຸກຢ່າງເບິ່ງຄືກັບຕອນທີ່ພະອົງຍັງມີຊີວິດຢູ່. ຍ່າງຜ່ານເມືອງບູຮານແຫ່ງນີ້ ທີ່ມີຫຼາຍຢ່າງທີ່ໄດ້ຂຽນໄວ້ກັບເມືອງແຫ່ງນີ້ ແລະ ເຮົາຮູ້ສຶກໄດ້ເຖິງປະຫວັດສາດອັນສັກສິດ. ມັນຄືກັບການຍ່າງຂ້າມເວລາກັບໄປສູ່ອະດີດ. ແມ່ນວ່າເຮົາເຄີຍອ່ານ ແລະ ໄດ້ຍິນກ່ຽວກັບສະຖານທີ່ເຫຼົ່ານີ້, ແຕ່ເມື່ອໄດ້ເຂົ້າມາເຖິງທີ່ທີ່ພະອົງເຄີຍອາໄສຢູ່ດ້ວຍຕົວພະອົງເອງ, ມັນກາຍເປັນປະສົບການທາງຈິດວິນຍານຫຼາຍກວ່າທີ່ຈະເປັນພຽງແຕ່ການຮຽນຮູ້. Rather than an intellectual experience. ທັງໝົດເມືອງອັກຄາແມ່ນເອີ້ນວ່າເຮືອນຈຳທີ່ໃຫຍ່ທີ່ສຸດ ແລະ ນີ້ຄືບ່ອນຄຸມຂັງທີ່ພະບາຮາອຸລາຢູ່. ພະອົງໄດ້ໃຊ້ເວລາ 2 ປີ 2 ເດືອນ ແລະ 5 ມື້ໃນເຮືອນຈຳນີ້. ຂ້ອຍຮູ້ສຶກບໍ່ຄູ່ຄວນ, ມີຄວາມຮູ້ສຶກຕື່ນຕັນໃຈ. ຂ້ອຍຢາກຈູບລະອອງຝຸ່ນໃນຫ້ອງຄຸມຂັງນັ້ນ ແລະ ມອບຫົວໃຈ, ຈິດວິນຍານ ແລະ ທຸກຢ່າງໃຫ້ພະບາຮາອຸລາ. ຜູ້ຄົນຕ້ອງທຸກທໍລະມານຫຼາຍ ແລະ ຜ່ານຜ່າອຸປະສັກຫຼາຍຢ່າງ ແລະ ມັນສະແດງໃຫ້ເຫັນເຖິງສິ່ງທີ່ພະບາຮາອຸລາ ແລະ ຊຸມຊົນບາຮາຍໄດ້ຜ່ານຜ່າ ແລະ ພວກເຂົາກໍຜ່ານຜ່າມັນມາໄດ້. ເມື່ອຂ້ອຍກັບຄືນບ້ານ, ຂ້ອຍກໍຈະຜ່ານຜ່າອຸປະສັກທຸກຢ່າງຄືກັນ. ມີຫຼາຍໆຄັ້ງທີ່ຜູ້ສະແຫວງບຸນໄປຢ້ຽມຢາມສະຖານທີ່ຕ່າງໆທີ່ພຣະບາຮາອູລາເຄີຍອາໄສຢູ່ ແລະ ພວກເຂົາໄດ້ຟັງຫຼາຍເລື່ອງລາວກ່ຽວກັບຊີວິດຂອງພຣະບາຮາອູລາ ແລະ ຄອບຄົວຂອງພຣະອົງ ແລະ ເລີ່ມເຂົ້າໃຈເລິກເຊິ່ງຍິ່ງຂຶ້ນກ່ຽວກັບຊີວິດຂອງພຣະອົງຢູ່ທີ່ນີ້ ແລະ ສະພາບການຂອງສາສະໜາທີ່ເລີ່ມແຜ່ກະຈາຍກວ້າງໃນດິນແດນສັກສິດ. ຍິນດີຕ້ອນຮັບສູ່ຄະລືຫາດມາສຣາຍ. ອັນນີ້ແມ່ນສະຖານທີ່ທຳອິດທີ່ພຣະບາຮາອູລາໄດ້ມີໂອກາດໃຊ້ຊີວິດທ່າມກາງທຳມະຊາດອັນຂຽວສົດງົດງາມ. ພຣະບາຮາອູລາໄດ້ໃຊ້ເວລາຢູ່ນີ້ 2 ປີ. ມີມື້ໜຶ່ງພຣະບາຮາອູລາ ຂ້ອຍມັກທີ່ຈະໄປທີ່ຄະລືຫາດມາສຣາຍ ເພາະວ່າຈື່ໄດ້ເຖິງເລື່ອງລາວທີ່ພຣະບາຮາອູລາໃຊ້ເວລາຫຼາຍປີໃນທີ່ຄຸມຂັງ, ຫຼຽວອອກໄປກໍເຫັນແຕ່ທະເລເມດິເທີເຣນຽນ ແລະ ບໍ່ເຫັນຕົ້ນໄມ້ໃບຫຍ້າເລີຍ. ແລ້ວມາຄິດເບິ່ງວ່າພຣະອົງຈະຮູ້ສຶກແນວໃດ ເມື່ອພຣະອົງໄດ້ມາທີ່ຄະລືຫາດມາສຣາຍ ແລະ ເຫັນເຖິງຄວາມສວຍງາມນີ້. ພຣະອົງຕ້ອງຮູ້ສຶກປື້ມປີຕິຢ່າງແນ່ນອນ. ພຣະອົງໄດ້ປ່ຽນແປງບ່ອນຈອງຈຳໃຫ້ກາຍເປັນຄະລືຫາດອັນສູງສົ່ງ. ດັ່ງນັ້ນ, ພຣະອົງຈຶ່ງສາມາດມາຈາກເມືອງອັກຄາ, ບ່ອນທີ່ພຣະອົງຖືກກັກຂັງ ແລະ ອາໄສຢູ່ໃນຄະລືຫາດອັນສູງສົ່ງນີ້, ແມ່ນວ່າຍັງຄົງເປັນນັກໂທດທີ່ຖືກເນລະເທດ. ພວກເຮົາຄວນຈົດຈຳສິ່ງນີ້ໄວ້ສະເໝີ. ຂ້ອຍໄດ້ເຂົ້າໄປໃນຫ້ອງທີ່ພຣະບາຮາອູລາເຄີຍຢູ່ ຕອນເວລາທີ່ພຣະອົງອາໄສຢູ່ໃນຄະລືຫາດບາຈີ ແລະ ມັນເປັນສິ່ງທີ່ເຫຼືອເຊື່ອທີ່ສຸດ ທີ່ໄດ້ຢູ່ໃນຫ້ອງດຽວກັນ, ບ່ອນທີ່ພຣະບາຮາອູລາໄດ້ອາໄສຢູ່ເປັນເວລາເຖິງ 13 ປີ. ຕັ້ງແຕ່ໃດມາ, ຂ້ອຍຢາກເຂົ້າໄປຢູ່ໃນສະຖານທີ່ທີ່ພຣະອົງເຄີຍຢູ່ ແລະ ບ່ອນທີ່ພຣະອົງໄດ້ສະເດັດຂຶ້ນສູ່ອານາຈັກອັບຮາ. ດັ່ງນັ້ນ, ມັນຈຶ່ງເປັນສິ່ງທີ່ງົດງາມອະລັງການທີ່ສຸດທີ່ໄດ້ມາຢູ່ບ່ອນນີ້. ສຸດຍອດຫຼາຍ. ໜຶ່ງໃນສິດທິພິເສດຂອງການມາສະແຫວງບຸນ ແມ່ນການທີ່ໄດ້ມີໂອກາດມາຢ້ຽມຢາມອາຄານຄັງຂໍ້ມູນສາກົນ. ທ່ານສາສະນາພິບານ ທ່ານ ໂຊກິ ເອຟເຟນດີ ໄດ້ເກັບມ້ຽນສິ່ງຂອງທີ່ສຳຄັນ ແລະ ນຳມາວາງສະແດງໃຫ້ທຸກຄົນໄດ້ເຫັນ. ນອກເໜືອຈາກລາຍການສິ່ງຂອງຕ່າງໆເຫຼົ່ານີ້, ເຮົາຈະເຫັນແຜ່ນຈາລຶກ ແລະ ຂໍ້ຄວາມຕົ້ນສະບັບຈາກພຣະບອບ ແລະ ພຣະບາຮາອູລາ, ເຄື່ອງນຸ່ງອາພອນຂອງຜູ້ທີ່ເປັນເສົາຫຼັກຂອງສາສະໜາຫຼາຍທ່ານ ເຊັ່ນ ເຄື່ອງຂອງສ່ວນໂຕຂອງມຸລລາ ຮູເຊັນ. ມັນເປັນຄວາມຮູ້ສຶກຖ້ວມລົ້ນ ແລະ ຕື້ນຕັນໃຈ ສຳລັບຫຼາຍໆຄົນທີ່ໄດ້ເຫັນສິ່ງຂອງສຳຄັນຫຼາຍໆຢ່າງທີ່ມີຢູ່ໃນອາຄານຄັງຂໍ້ມູນດັ່ງກ່າວ. ສຳລັບຫຼາຍໆຄົນແລ້ວ, ປະສົບການທີ່ມີຄ່າທີ່ສຸດແມ່ນການທີ່ໄດ້ເຫັນພາບຂອງພຣະບາຮາອູລາ ແລະ ພຣະບອບ. ປະສົບການເຫຼົ່ານີ້ຈະເກີດຂຶ້ນໃນໄລຍະການສະແຫວງບຸນ ແລະ ສຳລັບຫຼາຍໆຄົນ ມັນເປັນປະສົບການທີ່ຕື້ນຕັນໃຈ. ເປັນໄລຍະເວລາ 35 ປີທີ່ເຮົາໄດ້ຍິນກ່ຽວກັບພຣະບາຮາອູລາ ແລະ ເມື່ອໄດ້ມາເຫັນພາບຂອງພຣະອົງ ແລະ ໄດ້ຮູ້ສຶກເຖິງອຳນາດທີ່ໄດ້ຖືກບັນລະຍາຍ ແມ່ນສິ່ງທີ່ໜ້າຕື່ນເຕັ້ນທີ່ສຸດ. ຂ້ອຍດີໃຈຫຼາຍທີ່ໄດ້ພົບຜູ້ຄົນ, ເພາະວ່າມັນບໍ່ແມ່ນແຕ່ຢູ່ຢູໂຣບທີ່ມີບາຮາຍ. ຂ້ອຍບໍ່ເຄີຍເຫັນຊາວບາຮາຍຫຼາຍຄົນສ່ຳນີ້ ທີ່ມາຈາກທົ່ວທຸກມຸມໂລກ ແລະ ຂ້ອຍມີຄວາມສຸກຫຼາຍທີ່ໄດ້ພົບພວກເຂົາ. ການທີ່ໄດ້ມາສະແຫວງບຸນຄັ້ງນີ້ເປັນປະສົບການທີ່ດີຫຼາຍ. ເຈົ້າເລີ່ມຈາກການຢູ່ຄົນດຽວ ແລະ ຫຼຽວເບິ່ງອ້ອມຂ້າງຂອງເຈົ້າ. ແຕ່ຫຼັງຈາກນັ້ນບໍ່ພໍເທົ່າໃດຊົ່ວໂມງ, ເຈົ້າໄດ້ລົມກັບຄົນທີ່ມາຈາກເມືອງຄາໂຣໄລນາໃຕ້, ຄົນທີ່ມາຈາກປະເທດຈາໄມກາ, ອົດສະຕາລີ ແລະ ກໍກາຍເປັນໝູ່ກັນຢ່າງງ່າຍດາຍ. ຂ້ອຍຄິດວ່າມັນເປັນບ່ອນທຳອິດທີ່ຂ້ອຍເຫັນບາຮາຍມາເຕົ້າໂຮມກັນຫຼາຍທີ່ສຸດ ທີ່ມາຈາກທົ່ວທຸກມຸມໂລກ ແລະ ເບິ່ງຄືກັນກັບວ່າພວກເຂົາຮູ້ຈັກກັນມາເປັນເວລາຫຼາຍປີ. ພວກເຂົາເວົ້າວ່າ ອາລາວພາ ແລະ ກອດກັນ. ຂ້ອຍຮູ້ສຶກວ່າ ໂອ້ ທຸກຄົນຮູ້ຈັກກັນ ແລະ ຂ້ອຍບໍ່ຮູ້ຈັກໃຜເລີຍ. ແຕ່ທີ່ຈິງແລ້ວບາຮາຍກໍເປັນແບບນີ້ທຸກຄົນ. ມັນເປັນສິ່ງທີ່ສວຍງາມທີ່ສຸດ. ພວກເຮົາຟັງຄຳສອນຂອງສາສະໜາ ແລະ ຟັງການແບ່ງປັນປະສົບການຂອງຜູ້ສະແຫວງບຸນ ທີ່ວ່າສາສະໜາໄດ້ແຜ່ກະຈາຍອອກໄປ ແລະ ຄວາມຫຍຸ້ງຍາກທີ່ພວກເຂົາປະສົບມາໃນປະເທດຂອງຕົນ, ຊຶ່ງຄ້າຍກັບຄວາມຫຍຸ້ງຍາກຂອງພວກເຮົາໃນບາງຄັ້ງ. ເບິ່ງເຖິງຄວາມກະຕືລືລົ້ນ ແລະ ຄວາມຮັກ ແລະ ການຕັດສິນໃຈຂອງຜູ້ສະແຫວງບຸນ ທີ່ຈະສອນຄຳສອນຂອງພະຜູ້ເປັນເຈົ້າ. ສິ່ງນີ້ເພີ່ມພະລັງໃຫ້ເຮົາ. ເຮົາສາມາດເວົ້າໄດ້ວ່ານີ້ແຫຼະສາສະໜາຂອງຍຸກນີ້. ການເວົ້າເຖິງຄວາມເປັນອັນໜຶ່ງອັນດຽວກັນຂອງມະນຸດຊາດ ແລະ ທຸກໆຊົນເຜົ່າ, ທຸກຊົນຊັ້ນວັນນະ ແລະ ທຸກໆຫຼັກຄວາມເຊື່ອ. ແລະ ເມື່ອເຮົາເຫັນການລວມໂຕກັນຂອງມະນຸດຊາດທີ່ມາເພື່ອສະແຫວງບຸນ, ເຮັດໃຫ້ເຮົາຮູ້ສຶກວ່ານີ້ແຫຼະແມ່ນຈຸດປະສົງຂອງພະຜູ້ເປັນເຈົ້າ. ໜຶ່ງໃນຫຼາຍໆສິ່ງກ່ຽວກັບການສະແຫວງບຸນທີ່ໜ້າສົນໃຈ ແມ່ນທຸກຄົນມີຄວາມຄາດຫວັງ ແລະ ຄິດວ່າບາງຄັ້ງເຈົ້າຄວນຮູ້ສຶກແບບນີ້ ຫຼື ເຈົ້າຄວນຮູ້ສຶກແບບນັ້ນ. ໃນກົງກັນຂ້າມ, ໃນໄລຍະເວລາ 3 ວັນທີ່ຜ່ານມາ, ມັນຈະຮູ້ສຶກແຕກຕ່າງສຳລັບທຸກຄົນ, ເຊັ່ນດຽວກັນກັບສາຍສຳພັນຂອງທຸກຄົນຕໍ່ກັບພະບາຮາໂອລາ. ມັນແຕກຕ່າງກັນ, ການສະແຫວງບຸນກໍຈະແຕກຕ່າງກັນ. ເຮົາພຽງຕ້ອງດູດດື່ມເອົາປະສົບການໃຫ້ໄດ້ຫຼາຍທີ່ສຸດ. ສຳລັບຂ້ອຍ, ການສະແຫວງບຸນແມ່ນກ່ຽວກັບຄວາມເຂົ້າໃຈຕໍ່ຈິດວິນຍານຂອງຂ້ອຍ, ຄວາມເຂົ້າໃຈວ່າຂ້ອຍແມ່ນໃຜໃນຖານະເປັນບາຮາຍ ແລະ ຈຸດຢືນຂອງຂ້ອຍຢູ່ໃສໃນການເປັນບາຮາຍ, ແມ່ນຫຍັງເປັນພັນທະຂອງຂ້ອຍໃນນາມສາສະນິກະຊົນບາຮາຍ. ມັນເຮັດໃຫ້ຂ້ອຍຮູ້ສຶກມີຄວາມຜູກພັນຍິ່ງຂຶ້ນ ແລະ ບໍ່ແມ່ນແບ່ງແຍກຊີວິດການເຮັດວຽກ ຫຼື ຊີວິດທາງສັງຄົມອອກຈາກຊີວິດການເປັນສາສະນິກະຊົນບາຮາຍຂອງຂ້ອຍ. ຂ້ອຍຮູ້ສຶກວ່າສາສະໜາບາຮາຍແມ່ນໂຕຕົນທັງໝົດຂອງຂ້ອຍ. ສຳລັບຂ້ອຍ ແລະ ຄອບຄົວຂອງຂ້ອຍ, ມັນປຽບເໝືອນການເດີນທາງ. ຂ້ອຍໄດ້ມີການສົນທະນາຫຼາຍຂຶ້ນກັບແມ່ ແລະ ນ້ອງຂອງຂ້ອຍ ແບບທີ່ບໍ່ເຄີຍມາກ່ອນ, ກ່ຽວກັບຄວາມຫວັງ ແລະ ພອນທີ່ພວກເຂົາຂໍເວລາທີ່ເຂົາສວດມົນ. ປົກກະຕິແລ້ວຄອບຄົວຂອງຂ້ອຍຈະບໍ່ຄ່ອຍລົມກັນກ່ຽວກັບເລື່ອງທີ່ລະອຽດອ່ອນແບບນີ້, ແຕ່ເມື່ອໄດ້ມາຢູ່ນີ້, ການສົນທະນາເລື່ອງແບບນີ້ກໍຂຶ້ນມາໂດຍອັດຕະໂນມັດ. ການມາສະແຫວງບຸນບາງຄັ້ງມັນກໍຄືກັບການຟື້ນຟູຕົນເອງ, ເພາະວ່າເມື່ອເຮົາມາສະແຫວງບຸນ, ເຮົາເປັນອິດສະຫຼະຈາກຄວາມວຸ່ນວາຍໃນຊີວິດປະຈຳວັນຂອງເຮົາ. ອັນນີ້ເປັນໂອກາດທີ່ດີເພື່ອທົບທວນຢ່າງເລິກເຊິ່ງ. ຂ້ອຍອາຍຸ 80 ປີ, ຂ້ອຍບໍ່ມີເວລາເຫຼືອຫຼາຍແລ້ວ. ຂ້ອຍຮູ້ສຶກວ່າການສະແຫວງບຸນນີ້ເປັນຂອງຂວັນອັນໜຶ່ງ, ຂອງຂວັນທີ່ສັກສິດຈາກພະບາຮາໂອລາ. ຂ້ອຍຮູ້ສຶກໃກ້ຊິດຍິ່ງຂຶ້ນກັບທຸກທ່ານທີ່ເປັນເສົາຫຼັກຂອງສາສະໜາ ແລະ ຂ້ອຍຮູ້ສຶກໃກ້ຊິດຍິ່ງຂຶ້ນກັບສະພາຍຸຕິທຳແຫ່ງສາກົນ. ມັນຊ່ວຍໃຫ້ຂ້ອຍສຸມໃສ່ຊີວິດໃນແຕ່ລະວັນຂອງຂ້ອຍ ວ່າຂ້ອຍຄວນເຮັດຫຍັງ, ຊ່ວຍໃຫ້ຂ້ອຍຮູ້ຈັກໂຕເອງຫຼາຍຂຶ້ນ, ເປັນການກວດສອບຊີວິດປະຈຳວັນຂອງໂຕເອງ. ຄວາມຮູ້ສຶກທີ່ດີທີ່ຂ້ອຍຮູ້ສຶກຕອນນີ້, ລະດັບຂອງການອຸທິດຕົນທີ່ຂ້ອຍມີ, ຂ້ອຍຄວນຈະຮູ້ສຶກຄືກັນກັບເວລາທີ່ຂ້ອຍຢູ່ບ້ານ. ເມື່ອຂ້ອຍມົວແຕ່ຄິດເຖິງເລື່ອງທີ່ເຄີຍເຮັດຜິດຜ່ານມາ, ຂ້ອຍຈະບໍ່ສາມາດຄິດເຖິງເລື່ອງການຮັບໃຊ້ສາສະໜາໄດ້ເລີຍ. ທີ່ຈິງ, ຂ້ອຍຄວນຈະສຸມແຮງຂອງຂ້ອຍໃສ່ຈຸດນີ້. ດັ່ງນັ້ນ, ຂ້ອຍຈຳເປັນຕ້ອງເຮັດໂຕເອງໃຫ້ເປົ່າວ່າງ, ຂໍໂທດ ແລະ ອະໄພຕົນເອງ. ຂ້ອຍຕ້ອງປະບັນຫາຕ່າງໆຂອງຂ້ອຍໄວ້ນີ້, ໃຫ້ພະບາຮາໂອລາຊ່ວຍແກ້ ແລະ ມາສຸມຄວາມຄິດໃສ່ການທີ່ວ່າຂ້ອຍຈະຮັບໃຊ້ສາສະໜາໃຫ້ດີທີ່ສຸດແນວໃດ. ນັບແຕ່ຂ້ອຍໄດ້ມາບ່ອນນີ້, ຂ້ອຍມີຄວາມເຂົ້າໃຈຫຼາຍຂຶ້ນວ່າ ຂ້ອຍຈະເຂົ້າຮ່ວມໄດ້ແນວໃດ, ປະກອບສ່ວນຕໍ່ຊຸມຊົນຂອງຂ້ອຍ ແລະ ປະຕິບັດຕາມຄຳແນະນຳຂອງສະພາຍຸຕິທຳແຫ່ງສາກົນແນວໃດ. ກ່ອນທີ່ຂ້ອຍຈະມາສະແຫວງບຸນ, ຂ້ອຍໄດ້ເຂົ້າຮ່ວມຫຼາຍກິດຈະກຳຂອງສະຖາບັນຝຶກອົບຮົມ, ແຕ່ວ່າຂ້ອຍບໍ່ໄດ້ມີຄວາມຮູ້ສຶກຜູກພັນທາງດ້ານຈິດວິນຍານກັບອັນໃດເລີຍ. ດັ່ງນັ້ນ, ຂ້ອຍຈຶ່ງຄືກັນກັບວ່າລ່ອງລອຍຈາກກິດຈະກຳໜຶ່ງໄປຫາອີກກິດຈະກຳໜຶ່ງ. ແຕ່ວ່າເມື່ອຂ້ອຍໄດ້ມາຢູ່ສະຖານທີ່ຕ່າງໆທີ່ພະບາຮາໂອລາເຄີຍຢູ່, ສະຖານທີ່ທີ່ສັກສິດ ແລະ ແນ່ນອນມັນຈະຕ້ອງມີຜົນກະທົບຕໍ່ຈິດໃຈຂອງຂ້ອຍ. ດັ່ງນັ້ນ, ຂ້ອຍຮູ້ວ່າເມື່ອຂ້ອຍກັບບ້ານໄປ, ຂ້ອຍຈະນຳຄວາມຮູ້ສຶກ ແລະ ປະສົບການທີ່ດີເຫຼົ່ານີ້ໄປນຳໃຊ້ໃນວຽກງານຕ່າງໆຂອງສາສະໜາ. ຂ້ອຍໄດ້ເປັນບາຮາຍມາເວລາເປັນ 35 ປີ ແລະ ເທື່ອນີ້ຂ້ອຍກໍໄດ້ມາສະແຫວງບຸນ. ຂ້ອຍໄດ້ມີມຸມມອງໃໝ່ທີ່ຂ້ອຍບໍ່ເຄີຍມີມາກ່ອນ. ຫຼາຍໆຄົນຖາມວ່າ ເປັນຫຍັງຈຶ່ງໄປອິດສະຣາແອລໃນເວລານີ້ ໃນເມື່ອເຈົ້າກໍສາມາດອ່ານ ແລະ ເບິ່ງຮູບໃນປຶ້ມໄດ້? ແຕ່ຂ້ອຍວ່າມັນປຽບທຽບກັນບໍ່ໄດ້. ການທີ່ໄດ້ມາຢູ່ບ່ອນນີ້ມີຄວາມສຳຄັນຢ່າງບໍ່ໜ້າເຊື່ອຕໍ່ກັບຂ້ອຍ ແລະ ຂ້ອຍບໍ່ເຄີຍຮູ້ມາກ່ອນ, ບໍ່ເຄີຍມີມຸມມອງ ແລະ ຄວາມເຂົ້າໃຈເລິກເຊິ່ງແບບນີ້ມາກ່ອນ. ການທີ່ໄດ້ມາເຫັນດ້ວຍຕາຕົນເອງແມ່ນສິ່ງທີ່ມີຄ່າທີ່ສຸດ. ເມື່ອມາຮອດຕອນທ້າຍຂອງການສະແຫວງບຸນ, ແນ່ນອນມັນເປັນສິ່ງທີ່ໜ້າເສົ້າໃຈ, ເພາະວ່າຂ້ອຍບໍ່ຢາກຈາກສະຖານທີ່ນີ້ໄປເລີຍ. ເຈົ້າບໍ່ຕ້ອງການຈາກໝູ່ເພື່ອນທີ່ເຈົ້າຮູ້ຈັກ ທີ່ມາຈາກທົ່ວທຸກມຸມໂລກ. ດັ່ງນັ້ນມັນເປັນຄວາມຮູ້ສຶກທີ່ເສົ້າ. ແຕ່ວ່າເມື່ອຂ້ອຍກັບຮອດບ້ານ, ປະສົບການນີ້ຈະໄປພ້ອມກັບຂ້ອຍ ແລະ ຂ້ອຍຈະລະນຶກເຖິງປະສົບການເຫຼົ່ານີ້ໄດ້ຕະຫຼອດໄປ. ເຈົ້າຫວັງວ່າຈະມາຢ່າງເປົ່າວ່າງເພື່ອມາຮັບການເຕີມເຕັມ ແລະ ເມື່ອເຈົ້າເຕີມເຕັມແລ້ວ, ເຈົ້າຮູ້ສຶກພ້ອມທີ່ຈະກັບເມືອ, ມີຄວາມເຂັ້ມແຂງທີ່ຈະຂຶ້ນຍົນໄປ ເມື່ອເຈົ້າຮູ້ວ່າເຈົ້າມີສິ່ງທີ່ຈະໄປແບ່ງປັນໃຫ້ກັບຊຸມຊົນຢູ່ບ້ານ. ຂ້ອຍໄດ້ຮັບແຮງຈູງໃຈທີ່ຈະຮັບໃຊ້ສາສະໜາຫຼາຍກວ່າທີ່ຜ່ານມາ. ຂ້ອຍໄດ້ນັ່ງສະມາທິກ່ຽວກັບວ່າ ແມ່ນຫຍັງທີ່ສາສະໜາຕ້ອງການຈາກຂ້ອຍເມື່ອຂ້ອຍກັບບ້ານໄປ ແລະ ຂ້ອຍພ້ອມທີ່ຈະຮັບໃຊ້ໃຫ້ດີທີ່ສຸດ. ການສະແຫວງບຸນໃນຄັ້ງນີ້ມີຜົນກະທົບຕໍ່ຄວາມຮູ້ສຶກຂອງຂ້ອຍຫຼາຍ. ຂ້ອຍຢາກຟ້າວທີ່ຈະແບ່ງປັນເລື່ອງລາວຕ່າງໆ ແລະ ຕອນນີ້ຂ້ອຍກໍມີຄວາມພ້ອມຫຼາຍກວ່າທີ່ເຄີຍມີມາ ແລະ ທີ່ພິເສດໄປກວ່ານັ້ນ, ຂ້ອຍຢາກທີ່ຈະຮັບໃຊ້. ຂ້ອຍມີຄວາມມຸ່ງໝັ້ນຫຼາຍຂຶ້ນ, ໄຟໃນໃຈຂ້ອຍໄດ້ລຸກແຮງຂຶ້ນ ແລະ ຂ້ອຍມີຄວາມຮັບຜິດຊອບທີ່ຈະຕ້ອງແບກຫາບຫຼາຍຂຶ້ນ ແລະ ຂ້ອຍຈະບໍ່ຍອມເສຍເວລາແມ່ນແຕ່ໜ້ອຍດຽວ. ຈິນຕະນາການເບິ່ງວ່າຄົນທັງໝົດເຫຼົ່ານີ້ຈະກະຈາຍອອກໄປທົ່ວໂລກ ແລະ ຈະອຸທິດຕົນດ້ວຍຄວາມອຸດສາຫະພະຍາຍາມ ແລະ ທຸ່ມເທເຫື່ອແຮງເພື່ອຮັບໃຊ້ ແລະ ສອນສາສະໜາ. ເມື່ອໄດ້ມາຢູ່ບ່ອນນີ້ໃນຖານະຜູ້ສະແຫວງບຸນ, ໄດ້ຢືນຢັນເຖິງສັດທາທີ່ຂ້ອຍມີຕໍ່ວຽກງານຂອງພະຜູ້ເປັນເຈົ້າ. ທຸກໆຄົນຈະກັບບ້ານໄປດ້ວຍຄວາມປະທັບໃຈ ແລະ ຄວາມພູມໃຈທີ່ໄດ້ເປັນບາຮາຍ. ຫາກທ່ານສົນໃຈໃນການໄປສະແຫວງບຸນ, ກະລຸນາຕິດຕໍ່ຫາເລຂາສະພາແຫ່ງຊາດປະຈຳ ສປປ ລາວ.